ສະບາຍດີພີ່ນ້ອງ, ຂ້ອຍຊື່ປານ. ກ່ອນຂ້ອຍບໍ່ຮູ້ຈັກພະເຈົ້າ, ຂ້ອຍກໍມີສຽງຢູ່ໃນຫູ, ມີຄົນມາໂອ້ມາລົມຢູ່, ບອກໃຫ້ຂ້ອຍໄປຂ້າຕົວຕາຍຊະ, ໄປເຮັດອັນນີ້ອັນນັ້ນ, ຂ້ອຍກໍໄປຕາມສຽງນັ້ນບອກ. ຫຼັງຈາກຂ້ອຍມາຮັບເຊື່ອພະເຈົ້າເຢຊູ, ຂ້ອຍກັບມາບ້ານ, ຂ້ອຍກໍຍັງບໍ່ທັນນອນຫຼັບເທື່ອ, ຂ້ອຍກໍເຫັນຊາຍຄົນໜຶ່ງນຸ່ງຊຸດຂາວ, ຫາອັນປຽບບໍ່ໄດ້, ມາຍົກຮ່າງຂອງຂ້ອຍອອກໄປ. ນັບຕັ້ງແຕ່ນັ້ນມາ, ຂ້ອຍກໍຮູ້ສຶກວ່າດີ, ສຽງແວ່ວຢູ່ໃນຫູກໍບໍ່ມີ, ສຸຂະພາບກໍເຂັ້ມແຂງແຂງແຮງ, ການເຈັບໄຂ້ໄດ້ປ່ວຍກໍບໍ່ມີ. ຖ້າຜູ້ໃດຫາກເຊື່ອ ແລະ ໄວ້ວາງໃຈໃນອົງພະຜູ້ເປັນເຈົ້າ ຄືພະເຢຊູເຈົ້າ, ຜູ້ນັ້ນກໍຈະໄດ້ລອດຈາກບຶງໄຟນະຮົກ ແລະ ຈະລອດຈາກຜີມານຮ້າຍຊາຕານທັງຫຼາຍ. ສະນັ້ນ ຜູ້ໃດເປັນຄືຂ້ອຍ ກໍໃຫ້ມາຫາພະເຈົ້າເຢຊູ, ພະເຈົ້າເຢຊູຈະເປັນຜູ້ຮັກສາ ແລະ ປິ່ນປົວ ຢຽວຢາຫາຍດີ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.